ສາມໂຕ. ໂອ້ ສອງສາມໂຕເນາະ. ໂອ້ ຝົນຕົກຕະຫຼອດເນາະ. ຢາງບົງ ເຊິ່ງຢາງບົງນີ້ໃຊ້ເວລາປະມານ 5 ຫາ 6 ປີເນາະ. ກໍອາຫານຫຼັກຄືໜໍ່ໄມ້ເນາະ. ບໍ່ໄດ້ໄປຫາປາບໍ່? ບັດມີງານມີຫຍັງກໍໄດ້ນຸ່ງແຫຼະເນາະ. ອັນນີ້ບ້ານຕະກໍພີ່ນ້ອງເນາະ ສຽມໃຜສຽມມັນເນາະ. ຄັນຄົນດຸຄົນໝັ່ນເນາະ ກໍຕ້ອງໄດ້ເຮັດພີ່ນ້ອງເນາະ ມີອັນຕ່ຳຫູກຄືຈັ່ງຊີ້. ໄປໃສ? ໂອ້ ຢ້ານແລ້ວບັດນີ້ ຢ້ານເຮັດຫຍັງ? ໂອ້ ຖ່າຍຄລິບຊື່ໆລະ. ໂອ້ ແບ້ກໍຫຼາຍເນາະ ແບ້ນີ້ເນາະ. ພຸ້ນ ໂຕມາລ້ຽງງົວບໍ່? ລ້ຽງແບ້ບໍ່? ພຸ້ນ ພຸ້ນ ຢ້ານ ປົບ ປົບ ເອົາ ເຮັດໄປ ບັນຊວນ. ໂອ້ ໄດ້ຫຼາຍບໍ່? ສາມໂຕ. ໂອ້ ສອງສາມໂຕເນາະ. ໂອ້ ຂວ້າງຕາມຫ້ວຍນີ້ແຫຼະ. ຢູ່ບ້ານໃດເຈົ້າ? ບ້ານຕະກໍ. ຢູ່ຕະກໍ. ເມືອແລ້ວນີ້ ໄປຕໍ່ບໍ່? ເມືອ. ເມືອ ພໍແລ້ວສາມໂຕນີ້ ພໍໄດ້ຢູ່ໄດ້ກິນ ເມືອແລ້ວພີ່ນ້ອງເນາະ ບັດນີ້ເນາະ. ພຸ້ນ ໂອ້ ທາງນັ້ນປົບໝົດ ໂອ້ ພາກັນມາຊິດເບັດຢູ່ນີ້ເນາະ. ສ່ວນຫຼາຍເດັກນ້ອຍນີ້ຢູ່ໃນເຂດຊົນນະບົດນີ້ ເຂົາເຈົ້າຈະຢ້ານເນາະ. ເຫັນລົດໃຫຍ່ໆມານີ້ຢ້ານ ພາກັນປົບມາເລີຍ ເຂົ້າປ່າ ໄປເລີຍ. ຫາຢູ່ຫາກິນງ່າຍພີ່ນ້ອງເນາະ ຕາມທຳມະຊາດນີ້ແຫຼະເນາະ. ເຫັນຊາວບ້ານເພິ່ນ ເອົາ ໂຊກດີ. ນີ້ ໄປແລ້ວພີ່ນ້ອງເນາະ. ເພິ່ນເວົ້າວ່າເມືອ ທີ່ຈິງບໍ່ແມ່ນເນາະ. ຂະໜາດຜູ້ໃຫຍ່ນີ້ກໍຍັງຢ້ານ ຕົກໃຈນຳເດັກນ້ອຍ ເດັກນ້ອຍແລ່ນປຸບເຂົ້າປ່າມາເລີຍເນາະ. ອັນນີ້ເພິ່ນກຳລັງໄປຫາຢູ່ຫາກິນເນາະ ຫາກິນຕາມທຳມະຊາດນີ້ແຫຼະ. ຫຼັງຈາກນັ້ນກໍເອົາເມືອປັນ. ຄືວິຖີຊີວິດຍາມໜ້າຝົນຂອງເຂົາເຈົ້າພີ່ນ້ອງ ເຂົາເຈົ້າກຳລັງພາກັນເດີນທາງ ຄືຊິແມ່ນໄປຫາໜໍ່ໄມ້ນີ້ເນາະ. ຫາໜໍ່ໄມ້ໄປຂາຍບໍ່? ຫາໜໍ່ໄມ້. ຫາມາກິນບໍ່? ຫາມາຢູ່ມາກິນເນາະ. ນີ້ພີ່ນ້ອງ ຜູ້ຊິຫາໄປຂາຍກໍມີເນາະ. ອັນນີ້ກໍຕໍ່ໜ້ານີ້ເປັນບ້ານຕະກໍແມ່ນບໍ່? ອັນນີ້ບ້ານຕະກໍພີ່ນ້ອງເນາະ. ສຽມໃຜສຽມມັນເນາະ ສຽມໃຜສຽມມັນເລີຍພີ່ນ້ອງເນາະ. ພາກັນໄປຫາໜໍ່ໄມ້ເພື່ອຈະມາກິນ ອາຫານຍາມນີ້ລະແມ່ນໜໍ່ໄມ້. ຄັນໃຜດຸແດ່ກໍລົງຫ້ວຍລົງຮ່ອງເນາະ ໄປຫາຊ້ອນປູຊ້ອນປາກໍພໍໄດ້ຢູ່ໄດ້ກິນ. ນີ້ຄືວິຖີຊີວິດນີ້ ຈະມີສັດລ້ຽງກໍຄືໝາເພິ່ນໄປນຳພີ່ນ້ອງເນາະ. ນີ້ສອງສາມໂຕພຸ້ນເດ້ ແລ່ນໄປນຳ. ສ່ວນຫຼາຍເຮົາມາຍາມນີ້ຈະບໍ່ຄ່ອຍເຫັນຊາວບ້ານເພິ່ນຢູ່ເຮືອນດອກ. ສ່ວນຫຼາຍນີ້ເຂົາເຈົ້າຈະໄປຫາຢູ່ຫາກິນຄືຈັ່ງຊີ້ແຫຼະ. ຕໍ່ໜ້ານີ້ຈະເປັນບ້ານຕະກໍພີ່ນ້ອງເນາະ. ບ້ານໃກ້ໆເມືອງ ຫ່າງຈາກເມືອງໜ້າຈະປະມານ 6-7 ກິໂລແມັດ. ກາບທັກທາຍສະບາຍດີທ່ານຜູ້ຊົມ. ຕອນນີ້ບ່າວຕຸກເດີນທາງມາຮອດບ້ານຕະກໍພີ່ນ້ອງເນາະ, ເຊິ່ງໝູ່ບ້ານແຫ່ງນີ້ຫ່າງຈາກຕົວເມືອງໜ້າຈະປະມານ 6 ຫາ 7 ກິໂລແມັດໄດ້ເນາະ. ຖັດມາຈາກບ້ານອາລ່ອງ ເຊິ່ງຢູ່ຟາກເຊ, ແຕ່ທາງບ້ານຕະກໍນີ້ຈະຢູ່ຟາກເຊອີກ ທາງດ້ານທີ່ມີໄຟຟ້າເນາະ, ມີສັນຍານນີ້ ຫຼັກສັນຍານຢູ່ໃກ້ໆນີ້ເລີຍ. ເສັ້ນທາງກໍຈະເປັນເສັ້ນທາງດິນແດງ ກໍສະດວກສະບາຍຢູ່ໃນການເດີນທາງໄປມາ, ບໍ່ວ່າຈະເປັນລົດຈັກ ຫຼືວ່າລົດໃຫຍ່ເນາະ, ມີໄຟຟ້າ ມີສັນຍານໂທລະສັບເຂົ້າຢູ່ໃນຄົວເຮືອນ. ເຮືອນຊານຂອງເຂົາເຈົ້າເຂດນີ້ກໍຖືວ່າ ຫຼັງຈາກທີ່ບ່າວຕຸກບໍ່ໄດ້ເດີນທາງມາປະມານ 2-3 ປີເນາະ, ກໍຈະມີເຮືອນໄມ້ເຮືອນແປ້ນເນາະ, ອັບເດດຂຶ້ນມາຈາກແຕ່ເກົ່າແຕ່ເດີມ. ບັນຍາກາດຍາມໜ້າຝົນຄືຍາມນີ້ນີ້ ພີ່ນ້ອງຊາວບ້ານເພິ່ນກຳລັງພາກັນຕາກຢາງບົງເນາະນີ້ເນາະ. ໂອ້ ບັນຊວນ ສະບາຍດີ. ສະບາຍດີ. ໂອ້ ປຽກຄັກເນາະ ຢາງບົງນີ້ເນາະ. ຝົນຕົກຮ່ຳແມ່ນບໍ່ນີ້? ແມ່ນ. ຝົນຕົກຕະຫຼອດເດ້. ຝົນຕົກຕະຫຼອດເນາະ. ຝົນມັນນີ້ແຫຼະ ໄຄໆ ຊ່ຳນີ້. ໂອ້ ແລ້ວແມ່ນເອົາອອກມາຕາກບັດນີ້ເນາະ. ນີ້ເຮັດຍາມນີ້ກໍຖືວ່າລຳບາກໜ້ອຍໜຶ່ງພີ່ນ້ອງເນາະ. ເນື່ອງຈາກວ່າ ໂອ້ຍ ມັນນອນແລ້ວ ມັນຕົກຕະຫຼອດເລີຍເດ້. ຕົກຕະຫຼອດ. ນີ້ຢາງບົງພີ່ນ້ອງເນາະ. ເຂົາບໍ່ໃຫ້ເຮັດ ແຕ່ໃຈຢາກເຮັດ ເນາະ. ໃນຍາມນີ້ມັນຍາມເດືອນ 8 ຍາມມັນຝົນຕົກແລ້ວ. ບໍ່ຢາກເຮັດກໍບໍ່ໄດ້ອີກ ບໍ່ມີເງິນໃຊ້ເນາະ. ບໍ່ເຮັດກໍບໍ່ໄດ້. ບໍ່ເຮັດກໍບໍ່ມີເງິນໃຊ້. ອັນນີ້ຄືຢາງບົງ ພຸ້ນກອງຢູ່ພຸ້ນແມ່ນຢາງບົງໝົດໄດ໋ນັ້ນໃດ໋ເນາະ. ຂະໜາດຕາກນີ້ກໍຍັງບໍ່ທົນເນາະ. ປົກຢູ່ກໍຍັງບໍ່ທົນພີ່ນ້ອງເອີຍ. ຝົນມັນເຮັດບາດໃດລະ ຈົນນີ້ແຫຼະພີ່ນ້ອງນີ້ ຈົນປຽກໝົດ. ແຕ່ວ່າເພິ່ນຈະເອົານີ້ເອົາແຫ້ງໄດ໋ ຢາງບົງນີ້ໄດ໋. ປຽກນີ້ບໍ່ເອົາໄດ໋. ບໍ່ແຫ້ງກໍບໍ່ເອົາອີກ. ໂລເທົ່າໃດນີ້ ໄປຕາກແຫ້ງໄປຂາຍນີ້? ໂລ 7000. 7000 ບໍ່? ໂອ້ ໂລ 7000 ກີບ ພີ່ນ້ອງເນາະ. ນີ້ ພໍ່ຄ້າມາຊື້ພີ້ເລີຍເນາະ. ໂອ້ ນີ້ ຕາກແຫ້ງແລ້ວແມ່ນໂລ 7000 ຍາມນີ້ເນາະ. ຊ່ຳນີ້ຂາຍນີ້ໜັກນີ້ເຈົ້າ. ດຽວ ຊ່ຳນີ້ຂາຍໄດ້ນີ້ໜັກນີ້ເນາະ. ໂອ້ ຂາຍໄດ້ຊ່ຳນີ້ສຸດຍອດເລີຍແຫຼະເນາະ. ໂອ້ ກໍດີໃຈຢູ່ແລ້ວ ກຳໄລເຫັນໆເລີຍແຫຼະເນາະ. ໄດ້ແລ້ວແຫຼະ ເຂົາມາເຂົ້າແລ້ວເຂົາກໍຫວຽດເຂົ້າມາຊື້ປຽກນີ້. ເຮົາຜູ້ຢາກຂາຍນີ້ມັກແລ້ວເນາະ ແບບນີ້ເນາະ. ນີ້ພີ່ນ້ອງ ອັນນີ້ຄືເປືອກຢາງບົງມາແລ້ວນີ້. ນີ້ເປືອກຈັ່ງຊີ້ນີ້ ເປືອກໃຫຍ່ເດ້ນີ້ ຕົ້ນທີ່ວ່າໃຫຍ່ທີ່ສຸດເດ້ນີ້ ແບບນີ້ເດ້ເນາະ. ເປືອກຕົ້ນໃຫຍ່ແລະເປືອກໜາ ພີ່ນ້ອງເອີຍ. ນີ້ຢາງບົງນີ້ ບໍ່ຮູ້ວ່າເຂົາເຈົ້າເອົາໄປເຮັດອີ່ສັງ ສ່ວນຫຼາຍແມ່ນພໍ່ຄ້າຫວຽດນາມເນາະ ພາກັນມາຊື້. ບາງຄົນກໍວ່າເອົາໄປເຮັດນ້ຳຫອມ ບາງຄົນກໍເອົາໄປເຮັດທູບ ເຂົາເຈົ້າວ່າເນາະ. ບາງຄົນກໍວ່າເອົາໄປເຮັດເກີບ ເຮັດຫຼາຍຢ່າງ ຄັນຊິວ່າແລ້ວກໍເນາະ. ແຕ່ວ່າບໍ່ຮູ້ທີ່ແນ່ໆວ່າເອົາໄປເຮັດຫຍັງ ແຕ່ເຂົາເຈົ້າຈະຊື້ທຸກປີເນາະ. ສ່ວນຫຼາຍນີ້ແມ່ນເຂດທີ່ວ່າມີພູມີຜາ ຄືເມືອງນອງບໍ່ ເຊໂປນບໍ່ ຫຼືວ່າທາງເມືອງຕາໂອ້ຍບໍ່ ເຂົາເຈົ້າກໍຈະພາກັນເຮັດໂຕນີ້ ຫຼືວ່າທາງເມືອງສະໝວຍເນາະ ເຂົາເຈົ້າຈະປູກຢາງບົງ. ເຊິ່ງຢາງບົງນີ້ໃຊ້ເວລາປະມານ 5 ຫາ 6 ປີເນາະ ຈຶ່ງຈະໄດ້ຕັດເທື່ອໜຶ່ງ ເພາະວ່າຕ້ອງໄດ້ລໍຖ້າມັນໃຫຍ່ກ່ອນເນາະ. ເຮົາປູກແລ້ວເຮົາກໍສາມາດເສຍຫຍ້າເສຍຄາໄວ້ ແລ້ວກໍລຽບຮ້ອຍ ໂດຍທີ່ວ່າເຮົາບໍ່ໄດ້ໃສ່ປຸ໋ຍໃສ່ຫຍັງໃດ ປ່ອຍປະຕາມທຳມະຊາດ ທໍ່ແຕ່ເຮົາໄປຖາງເອົາ ບໍ່ໃຫ້ມັນຮົກມັນເຮື້ອເນາະ. ຖ້າເຮົາຖາງໄດ້ ບົວລະບັດ ບຳລຸງຮັກສາໄດ້ ມັນກໍຈະໄດ້ຂາຍໄວ ຕົ້ນໃຫຍ່ອີກເນາະ. ຫຼັງຈາກເຮົາຕັດເທື່ອໜຶ່ງ ແລ້ວເຮົາກໍຈະບໍ່ໄດ້ປູກເລີຍເນາະ ເຮົາກໍຈະໄດ້ຕັດເອົາແໜງມັນເນາະ ເຮົາກໍປົວແປງເອົາແໜງມັນນັ້ນແຫຼະ ຄືກົກວິກກົກຫຍັງຕ່າງໆນັ້ນແຫຼະເນາະ ພີ່ນ້ອງເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າໃນຍາມນີ້ ພີ່ນ້ອງເນາະ. ປະຊາຊົນກໍເປັນຜູ້ປູກ ພໍ່ຄ້າກໍຈະເປັນຜູ້ມາຊື້ເນາະ ຕາມໝູ່ບ້ານຂອງຊາວບ້ານໃນຊົນນະບົດ ຄືຊາວບ້ານຕາກໍນີ້ ເຫັນບໍ່? ເຮືອນທາງດ້ານຫຼັງນີ້ກໍປຸກເຮືອນຫຼັງໃຫຍ່ແລ້ວ ແຕ່ກ່ອນນີ້ກໍຢູ່ເຮືອນຫຼັງນ້ອຍໆຄືຈັ່ງຊີ້ເນາະ ມຸງໄມ້ແປ້ນໄມ້ຝາຊັບຟາກຄືຈັ່ງຊີ້. ຕໍ່ໄປເຂົາເຈົ້າກໍຈະເລີ່ມມາປຸກເຮືອນຫຼັງໃຫຍ່ບັດນີ້ເນາະ. ໂອ້ ນີ້ກໍຈະຢູ່ຕາມເຮືອນຕາມຊານນີ້ແຫຼະ. ຜູ້ມີ ອ້າວ ມີລະບົບນ້ຳປະປາເຂົ້າແລ້ວເດີພີ່ນ້ອງເດີ ນີ້ເດີ ພຸ້ນ ນີ້ຕໍ່ນ້ຳປະປາເຂົ້າເຮືອນເຂົ້າຊານລຽບຮ້ອຍແລ້ວເດີນີ້ໄດ໋ເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າໃນເຂດຊົນນະບົດ ໃນໝູ່ບ້ານແຫ່ງນີ້ເນາະ. ແຕ່ຊ່ວງໜ້າຝົນກໍຄືວ່າແຫຼະ ຕົ້ນໄມ້ກໍຈະຂຶ້ນຫຼາຍເນາະ ເພາະວ່າເຂດນີ້ມີສັດລ້ຽງຫຼາຍ ຕົ້ນໄມ້ກໍຂຶ້ນຫຼາຍ. ຄວາມເກົ່າແກ່ຂອງໝູ່ບ້ານ ສັງເກດຈາກຕົ້ນໄມ້ກໍຮູ້ເນາະ. ນີ້ຖືວ່າເປັນບ້ານເກົ່າແກ່ບູຮານດັ້ງເດີມເນາະ ຢູ່ໃນເຂດນີ້. ບ້ານກໍຈະຢູ່ຍາວໆເຂົ້າໄປທາງດ້ານໃນ ຈະຢູ່ທັງສອງຟາກທາງ. ທາງນີ້ກໍຈະມີເຮືອນ ແຕ່ຈະບໍ່ຄ່ອຍຫຼາຍເນາະ. ສັດລ້ຽງເຂົາເຈົ້າກໍຈະປ່ອຍຕາມເດີ່ນບ້ານເນາະ. ນີ້ເຮືອນຫຼັງນີ້ຖືວ່າ ໂອ້ ມາຕອນນັ້ນບໍ່ທັນປຸກ ມາບັດນີ້ປຸກແລ້ວພີ່ນ້ອງ. ເຮືອນຫຼັງໃຫຍ່ແລ້ວພີ່ນ້ອງ. ນີ້ເອກະລັກຂອງເຜົ່າມັງກອງ ທູນບ້ານກໍຈະມີ ເຂົາເອີ້ນວ່າເປັນການຕ່ຳຫູກເນາະ. ນີ້ມີບ່ອນຕ່ຳຫູກ ທໍຜ້າເນາະ ໃນໝູ່ບ້ານ. ເສັ້ນທາງໜ້າຝົນກໍຖືວ່າຈະລຳບາກ ເພາະວ່າມັນເປິເປື້ອນເນາະ ຊ່ວງໜ້າຝົນນີ້. ເຂດນີ້ຄືມີໄຟຟ້າແລ້ວ ສ່ວນຫຼາຍໜ້າຈະບໍ່ໄດ້ຕຳເຂົ້າແລ້ວພີ່ນ້ອງ. ເຂົາເຈົ້າຄືຈະບໍ່ໄດ້ຕຳເຂົ້າແລ້ວ. ເຮົາມາໜ້າຝົນເຮົາກໍຈະບໍ່ເຫັນວິຖີຊີວິດເນາະ ຂອງຊາວບ້ານເພິ່ນໃນເຂດນີ້ ເນື່ອງຈາກວ່າເຂົາເຈົ້າໄປລ້ຽງງົວເນາະ ໄປໄຮ່ໄປສວນ ດັ່ງທີ່ໄດ້ສຳພາດຜ່ານມານັ້ນແຫຼະ. ນີ້ກໍຈະເຫັນແຕ່ໝູ່ບ້ານຂອງເຂົາເຈົ້າຢູ່ໃນບ້ານນີ້ເນາະ. ນີ້ ບາງຫຼັງກໍຍັງເປັນເຮືອນໄມ້ໄຜ່ສັບຟາກຢູ່ເນາະ. ບາງຫຼັງກໍຈະ ບ້ານເພິ່ນກໍຈະຍາວໆລົງໄປຄືຈັ່ງຊີ້ເນາະພີ່ນ້ອງ. ນີ້ຍາວໆເຂົ້າໄປທາງດ້ານໃນ. ນີ້ເບິ່ງພໍ່ເພິ່ນນີ້ກຳລັງ ຜູ້ເຖົ້າເຝົ້າເຮືອນພີ່ນ້ອງເອີຍ. ຢູ່ເຮືອນຢູ່ຊານເດ້ຜູ້ເຖົ້າເນາະ ໄປໃສມາໃສບໍ່ໄດ້ເດ້ເນາະ. ເຖົ້າແກ່ມາແລ້ວກໍຢູ່ເຮືອນເຝົ້າເຮືອນໃຫ້ລູກໃຫ້ຫຼານໄປຫາຢູ່ຫາກິນ. ບ້ານກໍຈະຍາວໆເຂົ້າໄປທາງດ້ານໃນພຸ້ນ. ອັນນີ້ຄືໝູ່ບ້ານໃນຊົນນະບົດ ແຕ່ບໍ່ຕຸກຈະບໍ່ໄດ້ເລາະເນາະ ບໍ່ໄດ້ເລາະເຂົ້າໄປທາງດ້ານໃນ. ເລາະນີ້ແລ້ວກໍຊິອອກໄປນັ້ນນະ. ໂອ້ ອັນນີ້ກຳລັງຟັນ ກຳລັງເຮັດກິນຈັກພີ່ນ້ອງ. ມາບັງແລ້ວ ໄປຫາໜໍ່ໄມ້ມາເນາະ. ໂອ້ ຈົວະບັງ ຕັ້ງຂີ້ຕົ້ມ. ໂອ້ ໜໍ່ໄມ້ຫຍັງນີ້? ອາບັງອາໄລ. ອາບັງອາໄລ. ໂອ້ ກຳລັງຊິຕົ້ມໜໍ່ໄມ້ພີ່ນ້ອງເນາະ. ອາຫານແລງແລ້ວນີ້ເນາະ. ໄປຫາໄກບໍ່? ອາຫານຂອງພີ່ນ້ອງເຜົ່າບຣູຍາມນີ້ພີ່ນ້ອງເອີຍ ຄືຕົ້ມໜໍ່ໄມ້ ຕົ້ມໜໍ່ໄມ້ແລ້ວກະຈ້ຳແຈ່ວເນາະ. ຈ້ຳແຈ່ວກະປິບໍ່? ແຈ່ວໝາກເຜັດ. ສ່ຽວບອຍ. ສ່ຽວບອຍ. ຄັກເລີຍພີ່ນ້ອງເອີຍ. ວິຖີຊີວິດຍາມນີ້ ກໍອາຫານຫຼັກຄືໜໍ່ໄມ້ເນາະ. ບໍ່ໄດ້ໄປຫາປາບໍ່? ບໍ່ໄດ້ໄປ. ລົງນ້ຳເຊລະນອງນີ້ໄປຫາຊ້ອນເອົາ. ໂອ້ ອັນນີ້ຄານເບັດເດ້ນີ້ພີ່ນ້ອງ. ນີ້ ບໍ່ໄດ້ໄປເສຍຫຍ້າໄຮ່ບໍ່? ບໍ່ໄດ້ໄປບໍ່ ເສຍຫຍ້າໄຮ່ເບຍບັດ? ມາແລ້ວ. ນີ້ ໜໍ່ໄມ້ໄດ້ຫຼາຍໆເລີຍພີ່ນ້ອງ ໜໍ່ໄມ້ອັນນີ້. ໂອ້ ເຮັດໜໍ່ໄມ້ຖົງໄວ້ເດ້ເນາະ ເຮັດໜໍ່ໄມ້ຖົງໄວ້ກິນ ເຂົາເອີ້ນໜໍ່ໄມ້ດອງຫັ້ນນະ ເຮັດໃສ່ຖົງ ໜຶ້ງໃສ່ຖົງໄວ້ ໄດ້ກິນອີກ ຍາມແລ້ງກໍໄດ້ກິນ. ສ່ວນຫຼາຍນີ້ແຖວນີ້ເຂົາເຈົ້າບໍ່ຄ່ອຍມັກເຮັດໜໍ່ໄມ້ຖົງພີ່ນ້ອງ ມີແຕ່ຢາກ. ບາງດອງເນາະ. ອັນນີ້ມັນບໍ່ຫຼາຍເນາະ ຫຼາຍຄົນຫາ. ເພິ່ນວ່າມັນບໍ່ຫຼາຍເນາະ ຄັນມັນຫຼາຍກໍເປັນຕາເຮັດຢູ່ ແຕ່ສ່ວນຫຼາຍນີ້ເຂົາເຈົ້າຈະບໍ່ເຮັດໜໍ່ໄມ້ອັນນີ້ ມັນຈະມີໜໍ່ໄມ້ອີກອັນໜຶ່ງທີ່ເຂົາເຈົ້າເຮັດ ໜໍ່ໄມ້ໄຜ່ ໜໍ່ໄມ້ຫຍັງປະມານນີ້ແຫຼະ ເຂົາເຈົ້າຈຶ່ງຈະເຮັດ. ກິນແຕ່ໜໍ່ໄມ້ນີ້ບໍ່ແຕ່ລະມື້ນີ້? ກິນປາ ປາ ໂອ້ ກິນປາແດ່ ກິນຂຽດແດ່ເນາະ. ບັດບ່າຍ ບ່າຍ ອາກາແດ່ເນາະ. ອາກາແດ່ ກວດແດ່ ກວດກໍຄືຂຽດພີ່ນ້ອງເນາະ. ກິນຂຽດພ້ອມ ກິນປາພ້ອມ. ຕົ້ມຊ່ຳນີ້ນີ້ ກຸ້ມບໍ່ມື້ໜຶ່ງນີ້? ກຸ້ມ. ໂອ້ ກິນໝົດມື້ເລີຍ. ຕອນເຊົ້າ ຕອນສວຍ ຕອນແລງເນາະແມ່ເນາະ. ໂອ້ ຍັງຫຼາຍຢູ່ບໍ່ທາງນັ້ນ? ໝົດແລ້ວ ໝົດແລ້ວ. ໂອ້ ແຍະແລ້ວເນາະ. ເພິ່ນຮູ້ກຳນົດເດ້ ວຽກຢູ່ກຸ້ມກວານກໍໄປໄປ. ນີ້ ກໍຊິໄປຕົ້ມໜໍ່ໄມ້ນີ້ແຫຼະກິນຍາມນີ້ ຖືວ່າໄປບ້ານໃດກະ ຄອບຄົວໃດກະ ສ່ວນຫຼາຍກໍຈະໜໍ່ໄມ້ນີ້ແຫຼະເປັນຫຼັກ ແຕ່ວ່າບໍ່ເຫັນເຂົາເຈົ້າເຈັບກະເພາະເດ້ແຖວນີ້ເດ້ ກິນໄດ້ແບບສະບາຍໆເລີຍເນາະ. ໂອ້ ບັດຜົວພະນອນເນາະ. ພັກຜ່ອນເນາະ. ພັກຜ່ອນ. ເປັນຫຍັງຜົວ? ຜົວເຖົ້າ ຜົວເຖົ້າ ຜົວເຖົ້າແລ້ວພັກຜ່ອນ. ໃຫ້ເມຍໄປຫາກິນ. ຄັກສະບາຍເນາະ ນອນຫຼັບຄັກສະບາຍເລີຍພີ່ນ້ອງເອີຍ. ນີ້ ອັນນີ້ຄືໝູ່ບ້ານເພິ່ນເນາະພີ່ນ້ອງເນາະ ໝູ່ບ້ານໃນຊົນນະບົດ. ເຮືອນຊານຂອງເພິ່ນກໍຊິປະມານນີ້. ອ້າວ ຂອບໃຈເດີ ມັນຊວນ. ມັນຊວນ. ກຽມແລ້ວພີ່ນ້ອງເນາະ ກຽມຊິໄປຕົ້ມແລ້ວ ໄປຕົ້ມສູ່ຜົວກິນ. ຜົວເພິ່ນແຫຼະນອນຢູ່ພີ່ນ້ອງເອີຍ. ເພິ່ນເປັນພະເອກ ໃຫ້ເມຍໄປຫາແນວຢູ່ແນວກິນມາສູ່ກິນເນາະ. ແຕ່ອັນນີ້ເຂົາເຈົ້າແພງຜົວ. ນີ້ ອັນນີ້ຄືບັນຍາກາດເຮືອນຊານຂອງຊາວບ້ານໃນຊົນນະບົດເນາະ. ມັນກໍອາດຈະຫຍ້າຂຶ້ນຫຼາຍເປິເປື້ອນ ເພາະວ່າມັນ ຄັນຊິວ່າແລ້ວກໍເປັນເຂດທີ່ວ່າມີສັດລ້ຽງຫຼາຍເນາະ ສັດລ້ຽງງົວຄວາຍຫຍັງຕ່າງໆ ເວລາມັນຂີ້ມັນຫຍັງເປິເປື້ອນໝົດແລ້ວ ມັນກໍຈະສົ່ງກິ່ນເໝັນທົ່ວໃນບໍລິເວນດັ່ງກ່າວເນາະ. ເປັນດິນທີ່ວ່າເປັນຕົມເປັນຫຍັງນີ້ເດ້ ມັນກໍຈະທົ່ວຈະເຕັມເລີຍນີ້ແຫຼະ ເຂດນີ້. ມັນວ່າງໆ ບາງຄົນເຂົາກໍພາກັນເສຍຫຍ້າເສຍຄາເນາະ ໄປໄຮ່ໄປສວນ ບາງຄົນກໍໄປຫາໜໍ່ໄມ້ໜໍ່ມັນມາຢູ່ມາກິນ ອີງຕາມພຸ້ນ. ນີ້ຄືບັນຍາກາດໝູ່ບ້ານເນາະ ທາງນີ້ກຳລັງຕຳສິ້ນ ວຽກຂອງເຂົາເຈົ້າ ຕຳສິ້ນທໍຜ້າ. ມື້ໃດຝົນຕົກ ໄປວຽກໄປງານບໍ່ໄດ້ ກໍພາກັນທໍຜ້າ ພີ່ນ້ອງເອີຍ. ໂອ້ ຕຳສິ້ນເລີຍເນາະ. ສະບາຍດີ. ໂອ້ ບໍ່ໄດ້ໄປໄຮ່ມື້ນີ້ເນາະ. ໂອ້ ຢູ່ເຮືອນຢູ່ບ້ານເນາະ ມາຕຳສິ້ນ. ພີ່ນ້ອງນີ້ ບ້ານວ່າງໆເນາະ. ອັນນີ້ເຂົາເອີ້ນວ່າແຊນມຸກເນາະ. ໂດຍ. ໂອ້ ຕຳໄດ້ຫຼາຍເລີຍເນາະ ຕຳເນາະ. ໂອ້ ໄດ້ຫຼາຍເຕີບໄດ໋ນີ້ເນາະ. ມື້ໃດບໍ່ໄດ້ໄປໄຮ່ໄປສວນລະຕຳສິ້ນນີ້ແຫຼະ. ໂດຍ. ຕຳນຸ່ງເອງບໍ່ ຫຼືຕຳຂາຍອັນນີ້? ຕຳນຸ່ງ. ໂອ້ ຕຳນຸ່ງເອງເລີຍ. ໂດຍ. ນີ້ພີ່ນ້ອງ ໃຫ້ພີ່ນ້ອງ. ໃຫ້ພີ່ນ້ອງແດ່. ໂດຍ. ສົມມຸດວ່າເຂົາເອົາຜົວເອົາຫຍັງກໍໄດ້ໃຫ້ແມ່ນບໍ່? ໃຫ້. ພີ່ນ້ອງເນາະ ນີ້ແຫຼະ ຄັນຄົນດຸຄົນໝັ່ນເນາະ ກໍຕ້ອງໄດ້ເຮັດພີ່ນ້ອງເນາະ. ມີອັນຕ່ຳຫູກຄືຈັ່ງຊີ້ ຖ້າວ່າໄປຊື້ເຂົາ ເພາະບໍ່ມີເງິນເນາະ ອາໄສໄປຊື້ດ້າຍມາ ແລ້ວກໍມາເຮັດເອງ. ນີ້ ຕ່ຳສິ້ນມຸກນີ້ ເພິ່ນເວົ້າວ່າງ່າຍ ເພິ່ນວ່າເນາະ ມັນຊິງ່າຍກວ່າສິ້ນຈົກເນາະ. ແຊນຈົກນີ້ຊິຍາກໜ້ອຍໜຶ່ງພີ່ນ້ອງເນາະ. ເຈົ້າມາເປັນໃຜບ້ານນີ້ບໍ່? ເຈົ້າຄົນບ້ານນີ້ເລີຍບໍ່? ໂດຍ. ໂອ້ ຢູ່ບ້ານນີ້ເລີຍ. ໂອ້ ເອົາຜົວກັບບ້ານເລີຍເນາະ. ໂດຍ. ຄິດວ່າເປັນໄທບ້ານອື່ນມາເອົາຜົວບ້ານນີ້ ບໍ່ແມ່ນເນາະ. ບໍ່ແມ່ນ ບ້ານດຽວກັນ. ບ້ານດຽວກັນ ເອົາກັນເລີຍເນາະ. ໂດຍ. ສະບາຍພີ່ນ້ອງ ບໍ່ໄດ້ໄປແຕ່ງໄກ ແຕ່ງຢູ່ນີ້ເລີຍ ເອົາຢູ່ນີ້ເລີຍ. ອັນນີ້ຄືວິຖີຊີວິດຊົນເຜົ່າມັງກອງພີ່ນ້ອງ. ບັນຍາກາດຊ່ວງໜ້າຝົນ ເວລາເພິ່ນບໍ່ໄດ້ໄປວຽກໄປງານ ເພິ່ນກໍຈະພາກັນມາຕຳສິ້ນເນາະ. ໂອ້ ສະຫຼັບຊັບຊ້ອນ ຄວາມມາງົງແລ້ວນີ້ ສະຫຼັບລາຍນີ້ເດ້. ທາງດ້ານລຸ່ມບໍ່ຮູ້ເລີຍ ມັນຈັກອັນໄມ້ນີ້ ສອງ ສີ່ ຫົກ ແປດ ແປດອັນບໍ່ໄມ້ນີ້ ສອງ ສີ່ ຫົກ ແປດ ປາໂຕ ແປດອັນພີ່ນ້ອງເອີຍ ແປດອັນໄດ້ ໂຕເພິ່ນຢຽບຢູ່ທາງລຸ່ມນະເນາະ ເພື່ອຈະໄດ້ໃຫ້ມັນເປັນລາຍເປັນສີຂຶ້ນຈັ່ງຊີ້. ໂອ້ ເບິ່ງເດີ ນີ້ເດີ ໂອ້ ງາມຄັກເນາະ. ໂອ້ ພີ່ນ້ອງ ນີ້ລາຍສິ້ນເພິ່ນງາມໆເນາະ. ຄົນທີ່ວ່າມີຄວາມມານະອົດທົນ ແລ້ວກໍໃຈເຢັນເດ້ ຈຶ່ງຕຳສິ້ນຄືຈັ່ງຊີ້ໄດ້. ບໍ່ຊັ້ນນີ້ຕຳບໍ່ເປັນດອກ ຄືເຮົາເຈົ້າຂ້ອຍນີ້ ເຮັດບໍ່ໄດ້ດອກພີ່ນ້ອງເອີຍ. ອັນນີ້ສິ້ນ ເຂົາເອີ້ນວ່າສິ້ນຊົນເຜົ່າມັງກອງເນາະ. ລາຍນີ້ຂຶ້ນກັບເຈົ້າອອກແບບເອງບໍ່? ລາຍສິ້ນນີ້ ເຈົ້າຮຽນມານຳໃຜເຈົ້າຈຶ່ງເປັນທຳອິດ? ນຳແມ່. ໂອ້ ແມ່ສອນໃຫ້. ໂດຍ. ນີ້ສ່ວນຫຼາຍລະຄົນສະໄໝກ່ອນລະແມ່ນວ່າຈະຮຽນນຳແມ່ເນາະ ແຕ່ເດັກນ້ອຍໄວລຸ້ນຄູ່ມື້ນີ້ເຂົາບໍ່ຢາກຮຽນແລ້ວເນາະ. ໂທລະສັບ. ມີແຕ່ໂທລະສັບບໍ່? ອັນເດ ເລີ່ມປ່ຽນໄປຕາມຍຸກຕາມສະໄໝແລ້ວພີ່ນ້ອງເອີຍ. ຕໍ່ໄປກໍຈະບໍ່ມີແລ້ວແບບນີ້ເນາະ. ຖືວ່າຊິໄດ້ຊື້ສິ້ນໂຮງງານນຸ່ງແລ້ວບາດນີ້. ດີແລ້ວທີ່ເຈົ້າຍັງຮັກສາໄວ້ຢູ່ນີ້. ບັດເຈົ້າໄດ້ລູກແລ້ວກໍມີລູກຜູ້ສາວກັບຜູ້ຍິງກໍສອນໃຫ້ເຂົາຕຳນີ້ ລູກເອີຍ ຕຳໄວ້ຊີ້ແຫຼະເນາະ ຮັກສາໄວ້ເດີວ່າ ບົດຮຽນຂອງພໍ່ຂອງແມ່ເຄີຍເຮັດມາ ຕ້ອງຮັກສາໄວ້ ບໍ່ຜູ້ໃດກໍຜູ້ໜຶ່ງເດ້ພີ່ນ້ອງເອີຍ. ຂອບໃຈເດີ. ໂດຍ ຂອບໃຈເດີ. ໄປພີ່ນ້ອງ ຫຼັງຈາກສຳພາດຊາວບ້ານເພິ່ນກຳລັງພາກັນຕຳສິ້ນເນາະ ຕຳສິ້ນທໍຜ້າ ຕາມວິຖີຊີວິດພື້ນບ້ານໃນຊົນນະບົດພີ່ນ້ອງເນາະ. ນີ້ເຮົາກໍພາທ່ານຜູ້ຊົມເລາະບັນຍາກາດໝູ່ບ້ານເຂດນີ້ນີ້ ສ່ວນຫຼາຍກໍຍັງເປັນເຮືອນຝາໄມ້ເຮ້ຍພີ່ນ້ອງເນາະ ມຸງຫຍ້າກໍມີຢູ່ ມຸງສັງກະສີກໍມີ ແລ້ວກໍຈະແອ້ມດ້ວຍຝາໄມ້ ເຂົາເອີ້ນວ່າໄມ້ໄຜ່ບ້ານ ໄມ້ຫຍັງຕ່າງໆເນາະ ຕາມວິຖີຊີວິດພື້ນບ້ານຂອງເພິ່ນທີ່ອາໄສຢູ່ກັບທຳມະຊາດເນາະພີ່ນ້ອງເນາະ. ນີ້ຄືວິຖີຊີວິດແບບດັ້ງເດີມພື້ນບ້ານເນາະ ຂອງຊາວບ້ານໃນຊົນນະບົດເນາະ. ນີ້ ທາງນີ້ນີ້ແມ່ນບໍ່ໄດ້ພາກັນໄປວຽກໄປງານແລ້ວເນາະມື້ນີ້ເນາະ. ເຊຍ ອາຈໍ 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 ກຳລັງເຮັດອີ່ຫຍັງນີ້? ໂອ້ ກຳລັງເຮັດເສື້ອ. ໂດຍ. ເຮັດນຸ່ງເອງບໍ່? ໂດຍ. ນີ້ພີ່ນ້ອງ ອັນນີ້ເສື້ອຊົນເຜົ່າມັງກອງເນາະນີ້ເນາະ. ໂດຍ. ນີ້ເປັນເສື້ອສີດຳເຮັດຈັ່ງຊີ້ ແລ້ວກໍຖັກເນາະ ຄັດເລືອກໄຊສີ ແລ້ວກໍຫຍິບເອງ ນຸ່ງເອງອີກ. ບັດມີງານມີຫຍັງກໍໄດ້ນຸ່ງແຫຼະເນາະ. ໂດຍ. ບໍ່ມີງານກໍນຸ່ງບໍ່? ນຸ່ງ. ນຸ່ງຄືກັນເນາະ. ໂດຍ. ນີ້ພີ່ນ້ອງ ອອກແບບເອງເລີຍ. ຮຽນມາກ່ອນບໍ່ ຈັ່ງເປັນນີ້? ໂດຍ. ໄດ້ຮຽນແລ້ວເນາະ. ໂດຍ. ນີ້ເພິ່ນໄດ້ຮຽນມາກ່ອນເດ້ພີ່ນ້ອງ ຄັດເລືອກມັກສີໃດນະ ຊ້ອມໃສ່ສີນັ້ນ. ໂອ້ ງາມເນາະ ນາງນ້ອຍເນາະ. ໂອ້ເນາະ ຫຼານສາວນີ້ງາມແທ້ເວີຍ. ຜູ້ຈົບຜູ້ງາມຄືໃນເມືອງເນາະ ເຮັດໄປລອຍຢູ່. ອັນນັ້ນບໍ່ມີພໍ່ ເຂົາປະແຕ່ນ້ອຍ. ໂອ້ ແນວນັ້ນ. ໂດຍ. ເພິ່ນນາຍລ້ຽງເອົາ. ອ້າຍລະມາລ້ຽງເອົາ. ໂດຍ ນາຍ ນາຍ ແມ່ນາຍ. ໂດຍ. ລ້ຽງເອົາ. ໂດຍ. ພໍ່ແມ່ປະກັນແຕ່ນ້ອຍ. ໂດຍ. ໄປ ຂ້ອຍຊິລ້ຽງເອົາເຈົ້າໄປ ໄປເປັນລູກຂ້ອຍບໍ່? ຮະ? ຄູ່ກັນກັບລູກສາວຂ້ອຍເລີຍ ລູກສາວຂ້ອຍກໍໃຫຍ່ກວ່າເຈົ້າໜ້ອຍໜຶ່ງ. ຈັກປີແລ້ວນີ້ຜູ້ນີ້? ຫາຮອດເດືອນ 9 ໄດ້ 3 ປີ. 3 ປີບໍ່? ໂດຍ. ໂອ້ ເປັນນ້ອງຂອງລູກສາວຂ້ອຍ ລູກສາວຂ້ອຍນີ້ຄົບ 3 ປີປາຍແລ້ວ. ໄປບໍ່? ມາຢູ່ນຳລູກສາວຂ້ອຍບໍ່? ນະຕະຊົງກຽນ. ໄປຮຽນໜັງສືເລີຍ ເປັນຄົນລາວເລີຍ. ໄປບໍ່? ເປັນກອນລຽວເລີຍເນາະ. ໜ້າຕາເປັນຕາແພງ ໄປລອຍໄປລອຍຢູ່ພີ່ນ້ອງເອີຍ. ອ້າວ ຂອບໃຈເດີ. ໂດຍ ໂດຍ. ໃຈເດີ ໄປກ່ອນ. ອ້າວ ນີ້ຄືບ້ານຕາກໍພີ່ນ້ອງເນາະ ບ້ານຕາກໍ ບ້ານຕາກໍຢູ່ໃກ້ໆ ຕໍ່ໄປຈະເປັນບ້ານໂລະ. ບ້ານເພິ່ນກໍຖືວ່າສູງຢູ່ ແຕ່ວ່າເນື່ອງຈາກມີສັດລ້ຽງຫຼາຍເນາະ ເຂົາເຈົ້າຜູກສັດລ້ຽງຢູ່ຕາມເຮືອນຕາມຊານ ເລີຍເຮັດໃຫ້ມັນເປິເປື້ອນ ເພາະວ່າມີສັດລ້ຽງເຂົ້າໄປຢຽບດິນດອນຕອນຫຍ້າເນາະ ແລ້ວກໍຂີ້ໃສ່ ມັນກໍຈະເປິເປື້ອນເນາະພີ່ນ້ອງເນາະ. ເອົາ ນີ້ແຫຼະຄືວິຖີຊີວິດບັນຍາກາດຍາມໜ້າຝົນເນາະ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາບັນຍາກາດ. ເອົາ ຄັກເນາະລົດເຈົ້າເນາະ. ເອົາເບິ່ງດູ ຂີ່ມາ ຍູ້ມາພີ້ ຍູ້ມາເບິ່ງ ຍູ້ມາແຫຼະ ມາ ມາ ເປີະພີ້ ມາເລີຍ ໝົດສອງຄັນເລີຍ. ໂອ້ ເອົາກະປ໋ອງມາເຮັດເນາະພີ່ນ້ອງເນາະ. ນີ້ຄັກເນາະ ຍູ້ມາພີ້. ເອົາອີ່ຫຍັງແດ່ເຮັດນີ້ ເບິ່ງດູດູ. ໂອ້ ນີ້ພີ່ນ້ອງ ເອົາກະຕຸກ ແລ້ວກະບ່ວງເນາະ ແລ້ວກະມັດໃສ່ໄມ້ ມີຢາງຕີດລົດພ້ອມ ຍູ້ຫຼິ້ນບາດນີ້ເນາະ. ທາງນັ້ນເອົາ ທາງນັ້ນເອົາກະຕຸກເນາະພີ່ນ້ອງເນາະ. ໂອ້ ມາຍູ້ຫຼິ້ນ. ອ້າວ ໄດ້ແລ້ວ ຂອບໃຈເດີ ໄປ. ເອົາກະໂປະກະປ໋ອງຍູ້ຫຼິ້ນພີ່ນ້ອງເນາະ. ແຕ່ລະຫຼັງເຮືອນເຂົາເຈົ້າກໍຈະຕຳສິ້ນພີ່ນ້ອງ ຕຳສິ້ນທໍຜ້າ. ນີ້ແຫຼະຄືວິຖີຊີວິດຂອງເຂົາເຈົ້າໃນຊົນນະບົດພີ່ນ້ອງເນາະ. ປົບໄຂ່ຊຸມນ້ອຍ ຊຸມເດັກນ້ອຍນີ້ ເຂົາຢ້ານເຂົາປົບເຂົ້າປ່າ. ກຳລັງຊິດເບັດຢູ່ ແລ່ນຕາມ ຜູ້ໜຶ່ງເວົ້າ ເຂົາຈັບເດັກນ້ອຍໄປເລີຍ. ມັນເຄີຍເດ້ ເຂົາເຄີຍໄດ້ຍິນວ່າພວກອັນ ຈັບເດັກນ້ອຍ ຈັບເດັກນ້ອຍ. ເຂົາຢ້ານແລ້ວເຂົາປົບ. ແມ່ນໆ ພໍ່ແມ່ບອກສອນເດ້ເນາະ ສົມມຸດວ່າໄປໄຮ່ໄປສວນແລ້ວ ຊິໂຕຢ່າໄປທົ່ວທີບເດີ ໂຈນເຈາະເອົາບີເອົາຕາໄດ້ເດ້ເນາະ ເຂົາຢ້ານເດ້ເນາະ. ໂຕມາກັບເຂົ້ານົມຢູ່ນີ້ ເຈົ້າໃຫ້ເຂົາເອົາເລີຍແຫຼະ. ເຂົາເອົາເລີຍ. ເຂົາຢ້ານເນາະ. ເຂົາໃຫ້ເຂົ້ານົມເຂົາເອົາເລີຍແຫຼະ. ນີ້ແລ້ວເລີຍ. ພີ່ນ້ອງ ເຈົ້າໃຫ້ເຂົ້ານົມຍິງເຂົາປົບ. ອັນນີ້ໂຕໃດມັນແຫ້ງແລ້ວເກັບເອົາເນາະ. ໂຕແຫ້ງແລ້ວເກັບເອົາ. ໂຕບໍ່ແຫ້ງແລ້ວກະປະ ປະກ່ອນເນາະ. ປະກ່ອນນີ້ ແບບນີ້ແຫຼະບໍ່ເອົາ. ມັນຍັງດິບໆຢູ່ເນາະ. ມັນຍັງດິບແລ້ວບໍ່ເອົາ. ມັນຕ້ອງແຫ້ງໆເດ້ພີ່ນ້ອງເອີຍ ເພິ່ນຈັ່ງຊິເອົາເນາະ. ນີ້ ເພາະວ່າຊ່ວງນີ້ນີ້ຝົນຕົກຕະຫຼອດເລີຍ. ຝົນຕົກແລ້ວບໍ່ໄດ້. ຝົນຕົກຕະຫຼອດເລີຍ ເລີຍເຮັດໃຫ້ຢາງບວງເພິ່ນນີ້ບໍ່ແຫ້ງ. ນີ້ແຫຼະ ອັນນີ້ຄືວິຖີຊີວິດເພິ່ນຍາມນີ້ເນາະ ເພິ່ນຄ້າຂາຍຢາງບວງພີ່ນ້ອງເອີຍ. ເຮົາກໍບໍ່ຮູ້ດອກເພິ່ນເອົາໄປເຮັດອີ່ສັງນີ້ ມີແຕ່ວ່າມັນຮັບຊື້ແລ້ວກໍຂາຍໃຫ້ມັນເນາະ ປູກຂາຍໃຫ້ມັນພ້ອມ. ອ້າວ ຂອບໃຈ ຂອບໃຈ ໄປກ່ອນບັດນີ້ເດີ. ຊິໄປ ໂອ້ ເລາະໄປເລື້ອຍ ໄປຮອດແກ້ງລີນພຸ້ນແຫຼະ. ເອົ້າ ນີ້ແຫຼະທ່ານຜູ້ຊົມ ອັນນີ້ຄືຮູບພາບໃນລະຫວ່າງເສັ້ນທາງການເດີນທາງ ເຮົາກໍຈະໄດ້ມາເຫັນພົບກັບຊີວິດຂອງຊາວບ້ານຢູ່ໃນເຂດຊົນນະບົດ ໂດຍສະເພາະທາງບ້ານຕາກໍພີ່ນ້ອງເນາະ ກໍຈະໄດ້ເຫັນຊາວບ້ານເພິ່ນພາກັນຫາຢູ່ຫາກິນ ໂດຍສະເພາະຍາມນີ້ແມ່ນໜໍ່ໄມ້ເນາະ ໜໍ່ໄມ້ຄືອາຫານຫຼັກຂອງຊາວບ້ານຢູ່ໃນເຂດນີ້ ແລ້ວກໍຈະມີປູມີປາແດ່ ຖ້າໃຜດຸໃຜໝັ່ນກໍພຸ້ນແຫຼະ ລົງໄປນ້ຳເຊ ໃກ້ໆກັບເຊລະນອງເລີຍ ຢູ່ທາງດ້ານລຸ່ມນີ້ ເຮົາກໍສາມາດໄປຊິດເບັດເນາະ ໄປຫາຊ້ອນປູຊ້ອນປາກໍພໍໄດ້ຢູ່ໄດ້ກິນ. ວິຖີຊີວິດຍາມນີ້ຖືວ່າຫາຢູ່ຫາກິນກໍຖືວ່າງ່າຍຢູ່ເນາະ ແລ້ວກໍໄປຫາໜໍ່ໄມ້ໜໍ່ມັນແດ່ເນາະ ແລ້ວກໍໄປລ້ຽງງົວລ້ຽງຄວາຍຕາມວິຖີຊີວິດແບບດັ້ງເດີມພື້ນບ້ານ ລວມເຖິງນີ້ແຫຼະ ໄດ້ເຫັນຊາວບ້ານເພິ່ນພາກັນຫາເງິນຫາຄຳ ໂດຍທີ່ວ່າປູກຢາງບວງ 7-8 ປີ ແລ້ວກໍຕັດ ແລ້ວກໍເອົາມານີ້ແຫຼະ ຂູດ ແລ້ວກໍມາຕາກ ແລ້ວກໍມາຂາຍເນາະ ເຊິ່ງວ່າໃນກິໂລກຣາມໜຶ່ງແມ່ນຕາກແຫ້ງ ຂາຍແຫ້ງກໍປະມານໂລໜຶ່ງ 7,000 ກີບ ເພິ່ນວ່າເນາະ.